ກາບທັກທາຍສະບາຍດີ FC ໝົດທຸກຄົນຄືເກົ່າເນາະ. ສຳລັບມື້ນີ້ພວກເຮົາຈະເດີນທາງໄປທີ່ສະນະຄາມດ້ວຍເຈົ້າສອງລໍ້ຄັນນີ້ ສະກູບປີໄອ ໂດຍທີ່ແຜນມື້ນີ້ພວກເຮົາຈະໄປທີ່ສະນະຄາມ ແລ້ວກໍຂ້າມໄປຄ້າງຄືນຢູ່ທີ່ຊຽງຄານ ປະເທດໄທ. ຕອນນີ້ພວກເຮົາກໍມາລໍຖ້າຄູ່ຮ່ວມເດີນທາງຂອງພວກເຮົາເນາະ ຈາກ Snap Channel ລໍຖ້າເພິ່ນມາຮອດ ແລ້ວພວກເຮົາກໍຈະເລີ່ມອອກເດີນທາງ. ພໍອອກເດີນທາງມາໄດ້ປະມານ 60-70 ກິໂລແມັດຈາກວຽງຈັນ, ພວກເຮົາກໍໄດ້ມາແວະພັກລົດ ແລະກໍພັກຄົນ ເຕີມພະລັງໃຫ້ກັບຄົນ, ມາແວະກິນກາເຟກັບກິນເຂົ້າເຊົ້າຢູ່ທີ່ຟາມພາຈະເລີນ. ບັນຍາກາດອ້ອມຮອບຟາມຂອງເພິ່ນກໍສວຍງາມຫຼາຍເນາະ. ຟາມຂອງເພິ່ນກໍຈະມີຮ້ານອາຫານ, ຣີສອດ ຕິດຢູ່ແຄມຂອງເລີຍເນາະ FC. ເມື່ອມາຮອດແລ້ວກໍບໍ່ພາດທີ່ຈະເກັບພາບບັນຍາກາດຮອບໆມາຝາກ FC ທຸກຄົນໃຫ້ໄດ້ຊື່ນຊົມນຳກັນ. ທາງ Snap Channel ເພິ່ນກໍຕື່ນເຕັ້ນຫຼາຍເນາະ ກັບການເດີນທາງໃນຄັ້ງນີ້. ເຈ້ໃຫຍ່ໃຈດີເພິ່ນກໍຕື່ນເຕັ້ນຄືກັນເນາະ. ນັ້ນແມ່ນຄູ່ຮ່ວມເດີນທາງຂອງທັງສອງຊ່ອງຂອງພວກເຮົາ. ຕອນນີ້ກຳລັງລໍຖ້າກາເຟກັບອາຫານມາເສີບ. ເສັ້ນທາງໂດຍລວມອອກຈາກປ້ຳນ້ຳມັນ ປຕທ ໜອງດາມາ ຖືວ່າທາງດີຫຼາຍເນາະ, ພວກເຮົາແລ່ນມາໄດ້ຢ່າງສະດວກ. ແຕ່ວ່າອາກາດກະຊິເອົ້າໆແຕ່ເຊົ້າແດ່ຈັກໜ່ອຍສຳລັບມື້ນີ້. ອັນນີ້ແມ່ນບັນຍາກາດແຄມຂອງເນາະ, ຝັ່ງເບື້ອງນັ້ນກໍຈະແມ່ນເພື່ອນບ້ານຂອງພວກເຮົາເນາະ ທາງຝັ່ງໄທ. ຄັນຈື່ບໍ່ຜິດໜ້າຈະແມ່ນອຳເພີສັງຄົມເນາະ. ສຳລັບການເດີນທາງອອກທຣິບລົດສອງລໍ້ໃນຄັ້ງນີ້ກໍຖືວ່າເປັນຄັ້ງທີສອງເນາະ ຂອງບຸນທັນ Channel ແລ້ວກະມີເພື່ອນຮ່ວມເດີນທາງ ຄື Snap Channel ເພິ່ນມາຮ່ວມນຳເປັນທຣິບທຳອິດ. ມີໂອກາດກໍເດີນທາງໄປເລື້ອຍໆເນາະ FC ສະສົມປະສົບການໃໝ່ໆ. ການເດີນທາງຂອງພວກເຮົາກໍຈະບໍ່ຟ້າວຟັ່ງເນາະ, ຖ້າເດີນທາງໄປເຖິງຈຸດໃດທີ່ມີວິວງາມໆ ພວກເຮົາກໍຢຸດເກັບພາບ ຖ່າຍຮູບຕາມອັດທະຍາໄສເນາະ. ອັນນີ້ແມ່ນຄຸນນາຍຂອງຜູ້ຂ້າເອງເນາະ, ເພິ່ນກະອົດທີ່ຈະຊື່ນຊົມກັບພາບບັນຍາກາດງາມໆຈາກເທິງຈອມພູສູງແບບນີ້ບໍ່ໄດ້ເນາະ, ເພິ່ນກະເຮັດໃຫ້ເພິ່ນລືມຄວາມເມື່ອຍໄປໄດ້ຫຼາຍເຕີບ. ສຳລັບພູໂຕນີ້ມັນສູງຫຼາຍເນາະ, ສະກູບປີໄອຂອງເຮົານີ້ຂຶ້ນມາເກືອບບໍ່ລອດ, ແລ່ນຂຶ້ນມາໄດ້ແຕ່ດ້ວຍຄວາມໄວ 20 ເຖິງ 30 ກິໂລແມັດຕໍ່ຊົ່ວໂມງເທົ່ານັ້ນເນາະ, ສຳລັບເຂດທີ່ເປັນພູສູງໆແບບນີ້. ສ່ວນວ່າຮອດຊະນະຄາມແລ້ວ ບັນຍາກາດຈະເປັນແບບໃດ ໄປຊົມ EP ຕໍ່ໄປເນາະ.